ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການສະໝັກໂບຣກເກີຂອງ Forex ເນາະ, ກໍຄືຈະເປັນໂບຣກເກີຂອງ HM Market ເນາະ, ກໍຄືຈະມີຂັ້ນຕອນຕົວໃດແດ່ ເຮົາໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດກໍຄືເຮົາຕ້ອງມີ ກໍຄືໜຶ່ງ ລິ້ງສະໝັກເນາະ, ຖ້າຫາກວ່າເຮົາໄດ້ຮັບລິ້ງສະໝັກຈາກຜູ້ໃດຜູ້ໜຶ່ງແລ້ວເນາະ, ເຮົາກໍຄືຄັດລອກເອົາລິ້ງ ຫຼືວ່າກົດເຂົ້າໄປເລີຍກໍໄດ້ເນາະ, ແຕ່ຂ້ອຍຈະຄັດລອກເອົາລິ້ງໄປວາງໃສ່ Google Chrome ເນາະ, ຄັດລອກເອົາລິ້ງແລ້ວກໍໄປວາງແບບນີ້ ແບບນີ້ແລ້ວກໍວາງເລີຍເນາະ. ຫຼັງຈາກທີ່ວາງປຶບແລ້ວຄົ້ນຫາ ແລ້ວມັນຈະຂຶ້ນມາໜ້ານີ້ເນາະ, ກໍຄືມັນເປັນພາສາອັງກິດເນາະ. ຖ້າຫາກວ່າຜູ້ໃດທີ່ບໍ່ເຂົ້າໃຈກ່ຽວກັບພາສາອັງກິດ ຫຼືວ່າບໍ່ເຂົ້າໃຈດີປານໃດ ກໍໃຫ້ປ່ຽນແບບນີ້ເນາະ. ຈະມີໜ່ວຍໂລກຢູ່ເບື້ອງຂວາມືທາງເທິງນີ້ ແລ້ວກໍຄລິກໃສ່ປຶບ ແລ້ວມັນຈະມີເດ້ງພາສາຂຶ້ນມາ ໃຫ້ເລື່ອນລົງມາເນາະ, ໃຊ້ເປັນພາສາໄທ ແລ້ວກົດ confirm ຢູ່ຈຸດນີ້ ປຶບ ແລ້ວມັນຈະເປັນພາສາໄທເນາະ, ມັນຈະມີໜຶ່ງ ການເປີດບັນຊີ ສອງ ເຂົ້າສູ່ລະບົບເນາະ. ເຮົາຍັງບໍ່ທັນມີບັນຊີເນາະ, ເຮົາຈະເປີດບັນຊີໃໝ່ ເຮົາກໍຄືກົດໃສ່ການເປີດບັນຊີຂອງເຮົາເລີຍ. ເປີດບັນຊີປຶບ ຫຼັງຈາກນັ້ນກໍຄືຈະມີຫຼາຍໆບລັອກໃນການໃສ່ຂໍ້ມູນຂອງເຮົາ, ມັນຈະເດ້ງຂຶ້ນມາແບບນີ້. ສຳຄັນທີ່ສຸດກໍຄືເລື່ອນລົງມາເນາະ, ຈະມີລະຫັດອ້າງອີງເນາະ, ຕົວນີ້ຈະເປັນລະຫັດອ້າງອີງ ກໍຄືໄດ້ຮັບລິ້ງມາແລ້ວ ມັນຈະມີລະຫັດອ້າງອີງ, ບໍ່ຈຳເປັນຕ້ອງປ່ຽນກໍໄດ້ເດີ້. ຢ່າງເຊັ່ນແບບນີ້ ຂ້ອຍຈະບໍ່ປ່ຽນເນາະ ເພາະວ່າຂ້ອຍໄດ້ຮັບລິ້ງມາແລ້ວ, ຂ້ອຍຈະໃສ່ລະຫັດອ້າງອີງຕົວນີ້ເລີຍ. ເລີ່ມຕົ້ນການສະໝັກຂັ້ນຕອນທຳອິດກໍຄື ບລັອກທຳອິດໃສ່ເປັນປະເທດເນາະ, ກໍຄືມັນຈະມີປະເທດລາວຢູ່ແລ້ວເນາະ, ບໍ່ຈຳເປັນຕ້ອງປ່ຽນເນາະ. ບລັອກທີສອງ ຕົວນີ້ໃສ່ເປັນຊື່ຕາມບັດປະຈຳໂຕ, ພາສະປອດ ຫຼືວ່າໃບຂັບຂີ່ອັນໃດອັນໜຶ່ງທີ່ເຮົາຈະເອົາຢືນຢັນຕົວຕົນເນາະ, ໃສ່ເປັນພາສາອັງກິດ. ຢ່າງເຊັ່ນວ່າຂອງຂ້ອຍຈະເປັນແບບນີ້ ກິມພອນ ແລ້ວກະແສງລຳພອນ ຈັ່ງຊີ້ເນາະ. ຂ້ອຍໃສ່ຕາມບັດປະຈຳໂຕທີ່ວ່າຂ້ອຍຈະເອົາຢືນຢັນຕົວຕົນເດ້ເນາະ, ໃສ່ປຶບ ຫຼັງຈາກນັ້ນກໍຄືເບີໂທ ຕົວນີ້ແມ່ນໃສ່ເບີໂທທີ່ວ່າເຮົາໃຊ້ໃນເຄື່ອງໂທລະສັບປັດຈຸບັນເລີຍເນາະ, ຂອງຂ້ອຍຈະເປັນແບບນີ້ ຂອງຂ້ອຍໃສ່ເບີຕົວນີ້ເນາະ, ເບີຕົວນີ້ກໍຄືຈະເປັນເບີທີ່ວ່າບໍ່ເຄີຍສະໝັກເດີ້, ເພາະວ່າເບີໜຶ່ງມັນຢືນຢັນໄດ້ແຕ່ຄັ້ງດຽວເນາະ, ເປັນບັນຊີທີ່ວ່າຢືນຢັນຄັ້ງດຽວ ກໍຄືໃຊ້ເປັນເບີລ່າສຸດ ຕົວທີ່ເຮົາບໍ່ເຄີຍຢືນຢັນເນາະ. ຫຼັງຈາກນັ້ນໃຫ້ເລື່ອນລົງມາເນາະ, ໃຫ້ເລື່ອນລົງມາກ່ອນ ມາສ້າງລະຫັດຜ່ານກ່ອນ ແລ້ວຈຶ່ງກົດຕົວນີ້ເນາະ, ຕົວນີ້ຂ້າມມາກ່ອນ ມາກົດ ມາສ້າງເປັນລະຫັດຜ່ານຕົວນີ້ກ່ອນເນາະ, ສ້າງເປັນລະຫັດຜ່ານ ກໍຄືເຮົາສ້າງຂຶ້ນມາເນາະ, ຢ່າງໜ້ອຍກໍຄືຫົກຫາແປດໂຕເນາະ, ໃສ່ຈັ່ງໃດກໍໄດ້ທີ່ວ່າເຮົາຈື່ດີທີ່ສຸດ. ຢ່າງເຊັ່ນຂອງຂ້ອຍຈະໃສ່ສ້າງຂຶ້ນມາເນາະ, ເປັນລະຫັດທີ່ວ່າຈື່ດີທີ່ສຸດ ກໍຄືໃສ່ຂອງໃຜຂອງມັນເນາະ, ກໍຂຽນແບບນີ້ເນາະ. ໂອເຄ ແລ້ວກະໂຕບລັອກໂຕນີ້ເນາະ, ໂຕນີ້ກໍຄືຢືນຢັນໂຕເກົ່າໃສ່ເລີຍເນາະ. ໂອເຄ ຖ້າຫາກວ່າຜູ້ໃດທີ່ວ່າຢ້ານລືມເນາະ ກໍຄືໃຫ້ເຮົາຄລິກໃສ່ຮູບຕາໂຕນີ້ເນາະ, ຮູບຕາໂຕນີ້ ແລ້ວກະເຮົາແຄປໜ້າຈໍໄວ້ເນາະ ວ່າຖືກຕ້ອງແລ້ວບໍ່. ຫຼັງຈາກນັ້ນຢ້ານລືມ ຢ່າງເຊັ່ນຂ້ອຍຈະແຄປໜ້າຈໍໄວ້ແບບນີ້ເດີ້, ແຄປໜ້າຈໍໄວ້ປຶບ ແລ້ວຫຼັງຈາກນັ້ນກໍຄືໃຫ້ເລື່ອນລົງມາຍ້ອນຫາອີເມວໂຕນີ້ເນາະ, ເຮົາກໍໃສ່ອີເມວຂອງເຮົາໄປເລີຍເນາະ, ອີເມວ ຢ່າງເຊັ່ນວ່າອີເມວຂອງຂ້ອຍຈະໃສ່ເປັນໂຕນີ້. ໂອເຄ ອີເມວໂຕນີ້ເນາະ, ອີເມວໂຕນີ້ກໍຄືໃຊ້ເປັນອີເມວທີ່ວ່າເຮົາໃຊ້ໃນເຄື່ອງໂທລະສັບປັດຈຸບັນເລີຍເນາະ, ເພາະວ່າເວລາເຮົາກົດໄປມັນຈະມີລະຫັດສົ່ງເຂົ້າທາງອີເມວຂອງເຮົາເນາະ. ມາເບິ່ງຂັ້ນຕອນຕໍ່ໄປເລີຍເນາະ, ຫຼັງຈາກນັ້ນກໍຄືໃສ່ເປັນອີເມວປຶບແລ້ວ ເຮົາກໍກົດສົ່ງໄປ, ກົດສົ່ງປຶບແລ້ວ ໃຫ້ເຮົາຄລິກໃສ່ຄຳວ່າປຸ່ມເພື່ອຢືນຢັນໂຕນີ້ເນາະ, ຄລິກໃສ່ເລີຍ ແລ້ວກໍໃຫ້ເຮົາລາກຂຶ້ນມາໃສ່ເປັນຫ້ອງນ້ອຍໆເນາະ ເປັນບລັອກໂຕນີ້ໃຫ້ຖືກຕ້ອງເນາະ. ແບບນີ້ແລ້ວກະມັນຈະມີເວລາເນາະ, ຈະມີເວລາໃຫ້ເຮົາຢືນຢັນເນາະ 60 ວິນາທີ. ຫຼັງຈາກນັ້ນເຮົາກໍເຂົ້າໄປແອັບ Gmail ຂອງເຮົາເລີຍເນາະ. ຫຼັງຈາກນັ້ນເຂົ້າໄປແອັບ Gmail ຂອງເຮົາ ຂ້ອຍຈະເປັນໂຕນີ້ເນາະ. ມາແລ້ວບໍ່? ໂອເຄ ເຫັນບໍ່? ລະຫັດມັນມາແລ້ວ. ເຮົາກໍມີແຕ່ກົດເຂົ້າໄປລະຫັດໂຕນີ້ເນາະ ແລ້ວກໍຄັດລອກເອົາໂຕນີ້ ໂຕເລກໂຕນີ້ເດີ້, ຄັດລອກເອົາໂຕເລກໂຕນີ້ ແລ້ວກໍໄປວາງໃສ່ເລີຍເນາະ, ໄປວາງໃສ່ໂຕນີ້ ຫ້ອງບລັອກໂຕນີ້. ຫຼັງຈາກນັ້ນກໍຄືວາງປຶບ ແລ້ວກໍກົດໝາຍຕິກບລັອກສອງອັນໂຕນີ້ເນາະ, ຍອມຮັບ ແລ້ວກໍກົດເປີດບັນຊີເລີຍ. ຫຼັງຈາກທີ່ມັນແຈ້ງຂຶ້ນມາແບບນີ້ເນາະ, ມັນແຈ້ງວ່າລະຫັດ ຄວາມຍາວຂອງລະຫັດມັນນ້ອຍເກີນໄປເນາະ. ຫຼັງຈາກນັ້ນເຮົາກໍໃສ່ເປັນຕື່ມສູນໃສ່ອີກໂຕໜຶ່ງເນາະ, ຕື່ມສູນໃສ່ອີກໂຕໜຶ່ງ. ຂອງຂ້ອຍໃສ່ 2000 ແບບນີ້ກໍໄດ້ເນາະ, ແລ້ວກໍແຄປໜ້າຈໍໄວ້. ຫຼັງຈາກນັ້ນຖ້າວ່າຖືກໝົດແລ້ວເນາະ, ຂໍ້ມູນເຮົາຖືກໝົດແລ້ວ ກົດເປີດບັນຊີເລີຍ. ຫຼັງຈາກທີ່ວ່າມັນແຈ້ງເຕືອນແບບນີ້ບໍ່ໄດ້ເນາະ ເຮົາກໍຄືເພີ່ມໂຕເລກພາສາອັງກິດແລ້ວ ເຮົາກໍເພີ່ມ at ໃສ່ໂຕຫຼັງກໍໄດ້ເນາະ ເພີ່ມ at ໃສ່ແບບນີ້ເນາະ ເພີ່ມ at ໃສ່ທາງຫຼັງປຶບ ແລ້ວກໍແຄປໜ້າຈໍໄວ້ເນາະ. ຫຼັງຈາກທີ່ວ່າເຮົາເຮັດແບບນີ້ ເຮົາກໍກົດເປີດບັນຊີເລີຍເນາະ ກົດເປີດບັນຊີປຶບ ແລ້ວມັນກໍມີການແຈ້ງເຕືອນຂຶ້ນມາ ລົງທະບຽນສຳເລັດເນາະ. ຫຼັງຈາກນັ້ນມາຮອດຂັ້ນຕອນໂຕນີ້ສຳຄັນເດີ ຮອດຂັ້ນຕອນໂຕນີ້ສຳຄັນເນາະ ກໍຄືພາສາໂຕນີ້ເຮົາໃຊ້ເປັນພາສາໄທກໍໄດ້ເນາະ ແລ້ວກໍຊື່ຕາມເຮົາສະໝັກເລີຍເນາະ ເບີໂທກໍຄືຈະເປັນເບີໂທໂຕທີ່ເຮົາສະໝັກມາເນາະ. ຫຼັງຈາກນັ້ນມາເລືອກເອົາໂຕນີ້ ມາເລືອກເອົາເພດນີ້ເນາະ ເພດຍິງຫຼືເພດຊາຍ. ດຽວຂ້ອຍຈະເລືອກເປັນເພດຍິງເດີ ເພາະວ່າເອກະສານຂ້ອຍໃສ່ເປັນເພດຍິງເນາະ ກໍຄືຄລິກໃສ່ເພດຍິງໂຕນີ້. ຫຼັງຈາກນັ້ນວັນເດືອນປີເກີດກໍໃຫ້ຕົງກັບບັດປະຈຳຕົວ ຫຼືວ່າເອກະສານທີ່ເຮົາຈະຢືນຢັນເນາະ ເປັນພາສປອດຫຍັງຕ້ອງຕົງເປະໆເລີຍເດີ. ຂອງຂ້ອຍຈະເປັນແບບນີ້ ວັນທີ 17 ເດືອນ 4 ເນາະ ໃສ່ຕາມໃຫ້ມັນຖືກຕ້ອງເນາະ ແລ້ວກໍ 2000 ແບບນີ້. ຫຼັງຈາກນັ້ນກໍຄືຖືກແລ້ວ ເຮົາກໍກົດຢືນຢັນໄປ ແລ້ວບລັອກໂຕນີ້ເນາະ ປະເທດລາວຖືກແລ້ວ. ເມືອງໂຕນີ້ໃຊ້ເປັນເມືອງທີ່ວ່າໃຫ້ກົງກັບເອກະສານທີ່ເຮົາຢືນຢັນຕົວຕົນນະ ຢ່າງເຊັ່ນວ່າຂ້ອຍຢູ່ບຸນໃຕ້ເນາະ ເອກະສານຂ້ອຍເປັນບຸນໃຕ້ແບບນີ້ເນາະ ຂຽນໃສ່ ແລ້ວກະຊິຕີໃສ່ແບບນີ້ເດີ. ຫຼັງຈາກນັ້ນກໍຄືເລື່ອນລົງມາ ແລ້ວລະຫັດໄປສະນີໂຕນີ້ເດີ ຫຼາຍຄົນບໍ່ຈື່ວ່າລະຫັດໄປສະນີຂອງເຮົາແມ່ນໂຕໃດເນາະ. ບອກງ່າຍໆເດ້ເນາະ ງ່າຍໆເລີຍກໍຄືໃຫ້ເຂົ້າໄປໜ້າເຟສບຸກຂອງເຮົາເນາະ ແລ້ວກໍໄປເລື່ອນເບິ່ງ ຄົ້ນຫາຄຳວ່າລະຫັດໄປສະນີເນາະ ຄົ້ນຫາແບບນີ້ເດີ ລະຫັດໄປສະນີປຶບ ແລ້ວກໍຄລິກໃສ່ເນາະ ແລ້ວກໍເລື່ອນເບິ່ງເລີຍເນາະວ່າເຮົາຢູ່ເມືອງໃດແຂວງໃດຕາມບັດປະຈຳໂຕທີ່ເຮົາຢືນຢັນເນາະ. ກໍຄືຂອງຂ້ອຍຈະເປັນເມືອງບຸນໃຕ້ເນາະ ຈະຢູ່ແຂວງຜົ້ງສາລີເນາະ ກໍເລີຍຂ້ອຍຈະເບິ່ງຢູ່ນີ້ເດີ. ເລື່ອນມາ ເລື່ອນມາ ແລ້ວກໍຊອກເອົາເນາະ ຂອງຂ້ອຍຈະຢູ່ນີ້ ຢ່າງເຊັ່ນວ່າຂອງຂ້ອຍເນາະ ເມືອງບຸນໃຕ້ຈະເປັນໂຕນີ້ເນາະ 02050 ແບບນີ້ເດີ ໃຫ້ເລືອກເອົາແບບນີ້ ມັນຈະມີຢູ່ນີ້ເນາະ ແຕ່ລະເມືອງ ແຕ່ລະເມືອງ ແຕ່ລະແຂວງມັນຈະຢູ່ແບບນີ້. ຫຼັງຈາກນັ້ນຂອງຂ້ອຍຈະເອົາໂຕນີ້ໄປກອກໃສ່ເນາະ 020 ແລ້ວກະ 50 ເນາະ ຂອງຂ້ອຍຈະເປັນ 020 ແລ້ວກະ 50. ໂອເຄ ຫຼັງຈາກນັ້ນພື້ນທີ່ການທຳງານ ເຮົາກໍຄລິກເຂົ້າໄປເນາະ ຄລິກໃສ່ໂຕນີ້ປຶບ ແລ້ວມັນໃຫ້ເຮົາເລືອກເອົາ ຈັ່ງໃດກໍໄດ້ ໃສ່ຈັ່ງໃດກໍໄດ້ ແຕ່ວ່າດຽວຂ້ອຍຈະໃສ່ເປັນສື່ ແລະ ຄວາມບັນເທີງໂຕນີ້ກໍໄດ້ເນາະ ຖືວ່າເຮົາມີອາຊີບໂຕໃດ ເຮົາກໍສາມາດເລືອກໄດ້ເນາະ ຫຼືວ່າໃສ່ຕາມຂ້ອຍນີ້ກໍໄດ້ເລີຍເນາະ ສື່ ແລະ ການບັນເທີງໂຕນີ້ປຶບ ແລ້ວແຫຼ່ງເງິນທຶນ ຫຼືວ່າເປັນເງິນທີ່ເຮົາໄດ້ມາ ກໍຄືຈະເປັນເຮົາ ດຽວຂ້ອຍຈະໃສ່ເປັນການອອມ ແລະ ການລົງທຶນແບບນີ້ເນາະ ຫຼືວ່າຫຼາຍຄົນຈະໃສ່ເປັນແບບອື່ນກໍໄດ້ ລາຍໄດ້ຈາກທຸລະກິດຫຍັງຕ່າງໆເນາະ ແຕ່ຂ້ອຍຈະໃສ່ເປັນການອອມ ແລະ ການລົງທຶນແບບນີ້ເດີ ແລ້ວກົດຢືນຢັນໄປ. ຫຼັງຈາກນັ້ນກໍຄືຄລິກໃສ່ໂຕນີ້ເນາະ ເລືອກໂຕນີ້ກໍຄືຂັ້ນຕ່ຳເລີຍເນາະ ໃສ່ 0 ຫາ 20,000 ເນາະ ໂຕນີ້ກໍຄືຈະເປັນກະເປົາວໍເລັດເນາະ ທີ່ເຮົາເລືອກມາ ກໍຄືເລືອກເອົາໂຕຕ່ຳສຸດເລີຍເນາະ ຄລິກໃສ່. ຫຼັງຈາກນັ້ນກໍຄືໃຫ້ຄລິກໂຕນີ້ເດີ ຢ່າລືມເດີ ຄລິກໃສ່ປຶບ ຄລິກໃສ່ບລັອກນ້ອຍໂຕນີ້ ແລ້ວມັນຈະເດ້ງຂຶ້ນມາວ່າ ປະເທດຂອງฉัນไม่มีหมายเลขบัตรประจำตัวเสียภาษี ເຮົາກໍຄລິກໃສ່ໂຕນີ້ປຶບ ແລ້ວກໍຫຼັງຈາກນັ້ນກໍຄືກົດຖັດໄປເລີຍ. ຫຼັງຈາກກົດຖັດໄປແລ້ວ ມັນຈະເດ້ງຂຶ້ນມາໜ້ານີ້ເນາະ ໜ້ານີ້ກໍຄືມັນຈະຖາມຂໍ້ມູນຂອງເຮົາ ກໍຄືຕາມ ໜຶ່ງ ກໍຄືຖາມວ່າມີປະສົບການໃນການເທຣດມາຈັກປີເນາະ ຢ່າງເຊັ່ນ ຂ້ອຍມີປະສົບການ 3 ຫາ 5 ປີ ຂ້ອຍກໍຄລິກໃສ່ 3 ຫາ 5 ປີ ຫຼືວ່າຫຼາຍກວ່າ 5 ປີ ກໍຄລິກໃສ່ເອົາເນາະ. ຫຼັງຈາກນັ້ນໂຕທີສອງ ເປົ້າໝາຍຂອງຄຸນໃນການຊື້ຂາຍມີຫຍັງແດ່ເນາະ ເຮົາກໍຄືເກັງກຳໄລກໍໄດ້ ການລົງທຶນກໍໄດ້ ອີ່ຫຍັງຕ່າງໆທີ່ເຮົາສ້າງ ຫຼືວ່າຂຽນວ່າສ້າງລາຍໄດ້ກໍໄດ້ ແຕ່ຂ້ອຍຈະເລືອກເອົາຄຳວ່າເກັງກຳໄລເນາະ ເກັງກຳໄລປຶບ. ຫຼັງຈາກນັ້ນໂຕທີສາມເນາະ ກໍຄືການຄາດຫວັງ ໂຕນີ້ເລືອກເອົາໂຕນີ້ເດ້ ເລືອກເອົາໂຕທີ່ວ່າໜ້ອຍທີ່ສຸດເລີຍເນາະ ກໍຄືໜ້ອຍກວ່າ 2,000 ເນາະ ໜ້ອຍກວ່າ 2,000. ແລ້ວກໍໂຕທີສີ່ເນາະ ໂຕທີສີ່ກໍຄືວາງແຜນໄລຍະຍາວ ໄລຍະສັ້ນ ໂຕນີ້ກໍສາມາດເລືອກໄດ້ເນາະ ເລືອກໄດ້ ກໍຄືດຽວຂ້ອຍຈະໃຊ້ເປັນໄລຍະຍາວເລີຍເນາະ ມາກກວ່າ 1 ສັບປະດາໂຕນີ້ເນາະ ຂ້ອຍຈະຄລິກໃສ່ໂຕນີ້ປຶບ ທີ່ມັນເລືອກໄວ້ແລ້ວກໍຄລິກ ແລ້ວກໍຫຼັງຈາກນັ້ນກໍຄືຄລິກໃສ່ຄຳວ່າຍອມຮັບ ໃຊ່ ໂຕນີ້ເນາະ ໃຊ່ ແລ້ວກໍກົດຖັດໄປເລີຍ ກົດຖັດໄປປຶບ ໂອເຄ ຫຼັງຈາກນັ້ນມັນຈະເດ້ງຂຶ້ນມາໜ້ານີ້ ໜ້ານີ້ສຳຄັນເດີ ຂຶ້ນມາໜ້ານີ້ມັນຈະມີໃຫ້ລະຫັດໃຫ້ເຮົາສ້າງເນາະ ກໍຄືໂຕນີ້ຈະເປັນການສ້າງລະຫັດເດີ ໂຕນີ້ເນາະ ໃຫ້ເຮົາເລືອກເອົາ ໂຕນີ້ຖືກລະ ໂຕສະແຕນດາດເນາະ ມັນຈະມີແບບນີ້ ປະເພດຂອງສະແຕນດາດ ຖືກແລ້ວ. ຫຼັງຈາກນັ້ນກໍຄື ເລເວີເຣຈ ໂຕນີ້ເຮົາຄລິກໃສ່ໄປເນາະ ຄລິກປຶບ ແລ້ວກໍເອົາໂຕນີ້ກໍໄດ້ ເອົາໃສ່ 1,000 1,100 ຫຼື 2,000 1,200 ກໍໄດ້ນະ ແຕ່ວ່າຂ້ອຍຈະໃສ່ເປັນ 1,100 ເດີ ໃສ່ເປັນ 1100 ປຶບ ຫຼັງຈາກນັ້ນກໍຄື ໃຫ້ເຮົາມາສ້າງລະຫັດຜ່ານ ຕົວນີ້ສຳຄັນເດີ ລະຫັດຜ່ານຕົວນີ້ເຮົາສ້າງຄືຕົວທຳອິດກໍໄດ້ເນາະ ໃຫ້ເຮົາສ້າງໃໝ່ເນາະ ຢ່າງເຊັ່ນຕົວທຳອິດ ຕົວເມື່ອກີ້ນີ້ຂ້ອຍໃສ່ເປັນແບບນີ້ເນາະ ເພີ່ມໃຫ້ ຖ້າຫາກວ່າກົດບໍ່ໄດ້ ແລ້ວກໍໃຫ້ເພີ່ມເປັນແອັດຫຍັງກໍໄດ້ເນາະ. ຫຼັງຈາກນັ້ນທີ່ວ່າເຮົາໃສ່ໄວ້ແລ້ວ ເຮົາກໍແຄປໜ້າຈໍໄວ້ເນາະ ແຄປໜ້າຈໍໄວ້ແບບນີ້ ແຄປໜ້າຈໍໄວ້ປຶບ ແລ້ວໃຫ້ເຮົາກົດຢືນຢັນໄປເລີຍເນາະ. ສຳຄັນເດີ ລະຫັດຕົວນີ້ ຖ້າຫາກຜູ້ໃດບໍ່ຈື່ກໍຈົດບັນທຶກ ຫຼືວ່າແຄປໜ້າຈໍໄວ້ເນາະ. ຫຼັງຈາກນັ້ນກໍຄືໃຫ້ເຮົາມາເລື່ອນເບິ່ງ ໃສ່ຕົວນີ້ເນາະ ໃສ່ກອກລະຫັດໃສ່ອີກຄັ້ງໜຶ່ງເນາະ. ກອກລະຫັດໃສ່ອີກເທື່ອໜຶ່ງເນາະ. ຫຼັງຈາກນັ້ນກໍຄື ຖ້າຫາກວ່າຢ້ານຜິດພາດ ເຮົາກົດເບິ່ງນີ້ກໍໄດ້ເນາະ. ໂອເຄ ຂ້ອຍພິມຜິດເນາະ ຂ້ອຍພິມຜິດກໍຄືມາປ່ຽນຢູ່ນີ້ເນາະ. ໂອເຄ ຫຼັງຈາກນັ້ນຂ້ອຍຈະແຄປໜ້າຈໍໄວ້ ເພື່ອວ່າບໍ່ໃຫ້ມັນລືມເນາະ ແລ້ວກົດຢືນຢັນໄປເລີຍ. ໂຕທີສອງ ໂຕນີ້ສຳຄັນເນາະ ກໍຄືໃຫ້ເຮົາໃສ່ເປັນລະຫັດແບບນີ້ເນາະ. ບາງອັນຫັ້ນມັນຈະໃຫ້ເຮົາໃສ່ລະຫັດຄືກັນເນາະ, ບາງບັນຊີມັນຈະໃຫ້ເຮົາໃສ່ລະຫັດບໍ່ຄືກັນ. ຫຼັງຈາກທີ່ເຮົາໃສ່ລະຫັດຄືກັນບໍ່ໄດ້ ເຮົາກໍປ່ຽນເອົາກໍໄດ້ເນາະ. ໂຕນີ້ຈື່ໄວ້ເດີ ຂ້ອຍຈະເພີ່ມເປັນໂຕແອັດສອງໂຕເນາະ, ໂຕແອັດສອງໂຕແບບນີ້ ແລ້ວກໍຂ້ອຍຢ້ານລືມ ຂ້ອຍຈະແຄປໜ້າຈໍໄວ້ເນາະ. ໂຕນີ້ເດີ ສຳຄັນເດີ ລະຫັດໂຕນີ້ເດີ ບັນທຶກໄວ້ ເພາະວ່າມັນຈະເປັນລະຫັດລັອກອິນຂອງເຮົາເນາະ. ຫຼັງຈາກນັ້ນກໍກົດຢືນຢັນໄປເລີຍ, ກົດຢືນຢັນປຶບ ແລ້ວມັນຈະເດ້ງຂຶ້ນມາໃຫ້ເຮົາ ຖືວ່າສະໝັກຜ່ານເນາະ. ມາຮອດຂັ້ນຕອນຕົວນີ້ ເຮົາສະໝັກບັນຊີຜ່ານແລ້ວ. ຫຼັງຈາກນັ້ນມັນຈະໃຫ້ເຮົາກົດຄຳວ່າຢືນຢັນຕົວຕົນເນາະ, ກະລຸນາເຮັດຕາມຂັ້ນຕອນ. ເຮົາກໍກົດ yes ແລ້ວກໍກົດດຳເນີນການໄປເລີຍເນາະ. ຫຼັງຈາກນັ້ນເຮົາເລືອກເອົາ ເຮົາຍິນຍອມ ເຮົາກໍກົດໄປ ແລ້ວກໍກົດດຳເນີນການຕໍ່ເນາະ. ແລ້ວມັນຈະໃຫ້ເຮົາເດ້ງຂຶ້ນມາຕົວນີ້ເນາະ, ເຮົາຈະເອົາເອກະສານຕົວໃດເພື່ອຢືນຢັນໃນການຢືນຢັນຕົວຕົນຂອງເຮົາເນາະ, ກໍຄືຂ້ອຍຈະໃຊ້ເປັນບັດປະຊາຊົນ ຫຼື ບັດປະຈຳຕົວຂອງເຮົາເນາະ. ຖ້າເປັນພາສປອດກໍໃຊ້ເປັນໜັງສືເດີນທາງ ຫຼື ໃບຂັບຂີ່ ກໍໃຫ້ມັນມີຊ້ອຍໃຫ້ເລືອກຢູ່ນີ້ເນາະ ໜຶ່ງ ສອງ ສາມ ສີ່ ຈະມີສີ່ບລັອກຕົວນີ້. ຂ້ອຍຈະໃຊ້ເປັນບັດປະຈຳຕົວເນາະ, ຂ້ອຍເລືອກເອົາບັດປະຈຳຕົວ. ຫຼັງຈາກນັ້ນກໍຄືກົດດຳເນີນການໄປເນາະ, ແລ້ວມັນຈະໃຫ້ເຮົາສະແກນ ຫຼືວ່າໃຫ້ເຮົາຖ່າຍຮູບໃສ່ເນາະ. ຖ້າຫາກວ່າຜູ້ໃດທີ່ວ່າຖ່າຍຮູບໄວ້ແລ້ວເນາະ ກໍຄືມີແຕ່ອັບໂຫຼດໃສ່, ຖ້າຫາກຜູ້ໃດບໍ່ໄດ້ຖ່າຍຮູບໄວ້ ແລ້ວກໍກົດດຳເນີນການໄປເນາະ. ມັນຈະມີສອງອັນເນາະ, ມັນຈະມີສອງອັນ. ຖ້າຫາກວ່າຜູ້ໃດທີ່ວ່າບໍ່ໄດ້ຖ່າຍຮູບໄວ້ ກໍຄືກົດດຳເນີນການໄປ ແລ້ວກໍມີແຕ່ຖ່າຍຮູບໃສ່ ແລ້ວກໍອັບໂຫຼດໄປ. ແຕ່ຂ້ອຍມີໄວ້ແລ້ວ ຂ້ອຍຈະອັບໂຫຼດໄປເລີຍເນາະ, ຂ້ອຍຈະເອົາຕົວທີສອງຕົວນີ້ ອັບໂຫຼດໄປປຶບ ແລ້ວກໍຄລິກໃສ່ຕົວນີ້ເນາະ. ມັນຈະໃຫ້ເຮົາໃສ່ດ້ານໜ້າກ່ອນເນາະ, ດ້ານໜ້າຂອງບັດປຶບ ຫຼັງຈາກນັ້ນຂ້ອຍກໍຄືມີແລ້ວ ຂ້ອຍວາງໃສ່ເລີຍ ສຳເລັດ. ຫຼັງຈາກນັ້ນມີແຕ່ໃຫ້ມັນລໍຖ້າອັບໂຫຼດເນາະ. ໂອເຄ ອັບໂຫຼດແລ້ວກໍກົດດຳເນີນການຕໍ່ເລີຍເນາະ. ໂອເຄ ບັດນີ້ກໍຄືທາງຊັບພອດຂອງບລັອກເກີເນາະ ຈະມີການກວດສອບກ່ອນວ່າຂໍ້ມູນທີ່ເຮົາໃສ່ຫັ້ນຖືກຕ້ອງແລ້ວບໍ່ເນາະ. ແລ້ວມາຮອດຂັ້ນຕອນຕົວນີ້ ເຮົາກໍຖືວ່າສະໝັກບັນຊີຮຽບຮ້ອຍແລ້ວເນາະ. ບັນຊີຮຽບຮ້ອຍແລ້ວ ໃຫ້ເຮົາກັບມາໜ້ານີ້ເນາະ, ຄລິກໃສ່ຕົວເບື້ອງຂວາມືຕົວນີ້ ແລ້ວກໍຄລິກໃສ່ຕົວນີ້ປຶບ ແລ້ວມັນຈະເດ້ງຂຶ້ນມາໜ້ານີ້ເນາະ. ເດ້ງຂຶ້ນມາໜ້ານີ້ ເຮົາກໍຄືມາສ້າງບັນຊີເລີຍເນາະ. ມັນຈະມີບັນຊີເດໂມກັບບັນຊີຈິງເນາະ. ດຽວຂ້ອຍຈະສ້າງເປັນບັນຊີຈິງກ່ອນເດີ. ຂັ້ນຕອນໃນການສ້າງບັນຊີຈິງກໍຄືຄລິກໃສ່ບັນຊີຈິງປຶບ ແລ້ວເຮົາຄລິກໃສ່ຈຸດນີ້ເນາະ. ຂັ້ນຕອນໃນການສ້າງບັນຊີຈິງເນາະ, ຂັ້ນຕອນໃນການສ້າງບັນຊີຈິງ ກໍຄືໃຫ້ເຮົາມາຄລິກໃສ່ຕົວນີ້ ຮູ້ການບັນທຶກການໃຊ້ງານຕົວນີ້ເນາະ, ຕົວສີບລັອກສີແດງຕົວນີ້ເນາະ. ຈາກນັ້ນກໍຄລິກໃສ່ປຶບ ແລ້ວມັນຈະບໍ່ມີເນາະ, ມັນຈະບໍ່ມີບັນຊີເນາະ, ບໍ່ມີບັນຊີ. ເຮົາກໍກົດຈຸດນີ້ເນາະ, ກົດໃສ່ບ່ອນນີ້ ມັນສະໝັກບັນຊີປຶບ ແລ້ວກໍກົດຮູ້ຕົວນີ້ປຶບ ແລ້ວມັນຈະເດ້ງຂຶ້ນມາເນາະ, ມັນຈະເດ້ງຂຶ້ນມາ. ຫຼັງຈາກນັ້ນໃຫ້ເຮົາໄປດາວໂຫຼດແອັບຕົວນີ້ມາກ່ອນເນາະ, ແອັບຂອງ MT5 ຫຼືຈະເປັນ MetaTrader 5 ຕົວນີ້ເນາະ, ໂຫຼດຢູ່ໃນ Play Store ກໍໄດ້ ຫຼື App Store ກໍໄດ້ເນາະ. ຂອງຂ້ອຍຢູ່ໃນ App Store ເນາະ, ກໍຄືຂ້ອຍດາວໂຫຼດມາແລ້ວ, ດາວໂຫຼດມາແລ້ວເນາະ. ຫຼັງຈາກທີ່ວ່າໄດ້ແອັບຕົວນີ້ມາແລ້ວ ເຮົາກໍຄືເຂົ້າໄປໜ້າເກົ່າທີ່ເຮົາບັນທຶກ ທີ່ເຮົາສະໝັກໄວ້ແລ້ວເນາະ, ຄລິກໃສ່ຮູບໂຕໂປຣໄຟລ໌ຕົວນີ້ເນາະ, ກໍຄືຄລິກໃສ່ບັນຊີເດໂມ ບັນຊີຈິງແບບນີ້ເນາະ, ແລ້ວກໍຄລິກໃສ່ນີ້ປຶບ. ແລ້ວກະກົດ ມັນຈະເດ້ງຂຶ້ນມາແບບນີ້ເນາະ ກົດກະ MT5 ເນາະ ໃຫ້ເຮົາເລືອກເອົາໂຕ MT5 ໂຕນີ້. ຫຼັງຈາກນັ້ນກໍຄື leverage ໂຕນີ້ເຮົາເລືອກເອົາ 1100 ເອົາເນາະ 1100 ປຶບ ແລ້ວກະກົດຢືນຢັນໄປເລີຍເນາະ ຢືນຢັນປຶບ ແລ້ວມັນຈະເດ້ງຂຶ້ນມາໃຫ້ເຮົາຂຶ້ນບັນຊີແບບນີ້ເນາະ ມັນຈະເດ້ງຂຶ້ນມາບັນຊີ ໂຕນີ້ຈະເປັນ account ບັນຊີຂອງເຮົາເລີຍເນາະ ທີ່ເຮົາສະໝັກຜ່ານແລ້ວເນາະ. ຂັ້ນຕອນຕໍ່ໄປກໍຄືການເອົາບັນຊີ account ຂອງເຮົານີ້ໄປເຊື່ອມກັບ MT5 ຫຼືວ່າ MetaTrader 5 ທີ່ເຮົາດາວໂຫຼດມາແລ້ວເນາະ ວ່າຈະມີຂັ້ນຕອນໂຕໃດ ເຮົາໄປເບິ່ງກັນເລີຍເນາະ. ເຮົາກໍເຂົ້າໄປກະເປົາບ່ອນນີ້ເນາະ ເຂົ້າໄປເລກ account ກະເປົາໂຕນີ້ ຄລິກໃສ່ໂຕນີ້ເລີຍ ຄລິກເຂົ້າໄປປຶບ ຫຼັງຈາກນັ້ນກໍຄືຄັດລອກເອົາໂຕນີ້ເນາະ ຄັດລອກເອົາຕົວເລກໂຕນີ້ປຶບ ແລ້ວເຂົ້າໄປແອັບພລິເຄຊັນຂອງ MetaTrader ໂຕນີ້ເນາະ ເຂົ້າໄປປຶບ ແລ້ວໃຫ້ເຮົາເຂົ້າມາຕັ້ງຄ່າໂຕນີ້ເດີ ຟັນເຟືອງຕັ້ງຄ່າ ແລ້ວກະກົດໃສ່ບ່ອນບັນຊີຊື້ຂາຍເນາະ ແລ້ວໃຫ້ເຮົາກົດເພີ່ມເອົາເນາະ ກົດເພີ່ມໝາຍບວກໂຕນີ້ປຶບ ແລ້ວກະຄົ້ນຫາຊື່ໂບຣກເກີເນາະ. ຖ້າຫາກວ່າຜູ້ໃດທີ່ວ່າບໍ່ເຂົ້າໃຈ ຫຼືວ່າພິມບໍ່ເປັນ ໃຫ້ພິມຕາມໂຕນີ້ກໍໄດ້ເນາະ ຫຼືວ່າເຂົ້າໄປເບິ່ງໃນແອັບ Gmail ຂອງເຮົາ ໂຕທີ່ວ່າມັນສົ່ງຂໍ້ຄວາມເຂົ້າຫັ້ນ ແລ້ວກະຄັດລອກມາກໍໄດ້ເນາະ. ຢ່າງເຊັ່ນແບບນີ້ ຂ້ອຍຈະຄັດລອກມາເລີຍເນາະ ຄັດລອກເອົາໂຕນີ້ເນາະ ປຶບ ຄັດລອກເອົາສ່ຳນີ້ເດີ ຄັດລອກເອົາໂຕທີ່ວ່າ hotline ໂຕນີ້ ແລ້ວກະຫຼັງຈາກນັ້ນເຂົ້າໄປໜ້າຂອງ MT5 ເນາະ ເຂົ້າມາໜ້ານີ້ແລ້ວກະວາງໃສ່ເລີຍ ກົດວາງໃສ່ ແລ້ວກະຄົ້ນຫາ ເດ້ງຂຶ້ນມາລະ ຈະເຫັນຂຶ້ນມາແລ້ວເນາະ ໂຕ M ສີແດງນີ້ຂຶ້ນໜ້າໂຕນີ້ເນາະ ໃຫ້ເຮົາກົດເຂົ້າໄປປຶບ ແລ້ວຫຼັງຈາກນັ້ນມັນຈະມີການໃຫ້ເຮົາລົງຊື່ ກໍຄືໜຶ່ງ ການລົງຊື່ເຂົ້າໃຊ້ ກໍຄືໃຊ້ເປັນຊື່ account ຂອງເຮົາໂຕນີ້ເນາະ ຊື່ account ທີ່ເຮົາເມື່ອກີ້ນີ້ ໂຕນີ້ ຄັດລອກເອົາເນາະ ຄັດລອກເອົາປຶບ ແລ້ວຫຼັງຈາກນັ້ນກໍຄືມາວາງໃສ່ປຶບ ຫຼັງຈາກນັ້ນເນາະ ໂຕນີ້ສຳຄັນເດີ ໂຕນີ້ໂຕທີ່ວ່າລະຫັດໂຕນີ້ເນາະ ເອົາໂຕລະຫັດໂຕທີ່ເຮົາສ້າງ ໂຕລ່າສຸດທີ່ວ່າເຮົາສ້າງຂຶ້ນມາ ແລ້ວກະມາວາງໃສ່ເນາະ ຫຼືວ່າພິມໃສ່ເລີຍເນາະ ຂອງຂ້ອຍຈະເປັນແບບນີ້ເນາະ. ຫຼັງຈາກນັ້ນກໍຄືກົດຢືນຢັນເລີຍເນາະ ກົດສຳເລັດໄປ. ໂອເຄ ຖືວ່າສຳເລັດເນາະ ຖືວ່າສຳເລັດໃນການລົງຊື່ເຂົ້າໃຊ້ເຊື່ອມຕໍ່ກັບ MT5 ໂຕນີ້ສຳເລັດເນາະ. ຫຼັງຈາກນັ້ນເຮົາຄລິກເຂົ້າມາບ່ອນ ມັນຈະມີຄຳວ່າກຣາຟລາຄາ ແລ້ວກໍການຊື້ຂາຍປະຫວັດເນາະ ແຕ່ວ່າໂຕນີ້ເຮົາເປັນບັນຊີໃໝ່ ຍັງບໍ່ໄດ້ມີການຊື້ຂາຍເທື່ອເນາະ. ເຮົາກໍເຂົ້າມາເບິ່ງກຣາຟເນາະ ກຣາຟກໍຄືຈະເປັນແບບນີ້ ຈະເປັນລາຄາທອງຄຳເນາະ ແບບນີ້ເລີຍເນາະ. ການຕັ້ງຄ່າແບບນີ້ເນາະ ການຕັ້ງຄ່າກໍຄືເຂົ້າມາ ບັດນີ້ເຮົາຈະເທຣດເປັນທອງຄຳເນາະ ເຮົາກໍຄືເຂົ້າມາໂຕລາຄາໂຕນີ້ເນາະ ເຂົ້າມາລາຄາປຶບ ແລ້ວກໍຄລິກໃສ່ເນາະ ມັນຈະມີຫຼາຍສະກຸນເງິນທີ່ໃຫ້ເຮົາຊື້ຂາຍ ຫຼືວ່າໃຫ້ເຮົາເທຣດເນາະ ເຮົາກໍເລືອກເອົາສະກຸນເງິນທີ່ເຮົາຈະເທຣດເນາະ ກໍຄືຈະເປັນທອງຄຳ ເຮົາກໍພິມໃສ່ ຈະເປັນ XAU ເນາະ ຈະເປັນ XAUUSD ໂຕນີ້ເນາະ ຫຼືວ່າເປັນທອງຄຳ US ດອນລາໂຕນີ້ເນາະ ເຮົາເລືອກເພີ່ມເຂົ້າມາເລີຍເນາະ ເລືອກເພີ່ມເຂົ້າມາປຶບ ຄລິກໝາຍຂຽວໂຕນີ້ ແລ້ວກໍເລືອກເພີ່ມເຂົ້າມາ. ຫຼັງຈາກນັ້ນໃຫ້ມັນຈະເດ້ງຂຶ້ນມາຢູ່ລຸ່ມເນາະ ເດ້ງຂຶ້ນມາຢູ່ລຸ່ມນີ້ ເຮົາກໍເພີ່ມໃສ່ເລີຍ ຄລິກໃສ່ ແລ້ວກໍຄລິກໃສ່ຄຳວ່າກຣາຟເນາະ ປຶບ ລະ ໂອເຄ ໂຕນີ້ຈະເປັນ ເຫັນບໍ່ ມັນຈະຂຶ້ນມາລາຄາທອງຄຳລະ ປັດຈຸບັນໂຕນີ້ເນາະ ລາຄາຣຽວທາມ ລາຄາທອງຄຳຣຽວທາມກໍຈະເປັນໂຕນີ້ ຢູ່ເບື້ອງຂວາມືໂຕນີ້ເນາະ. ຖ້າຫາກວ່າມັນມີຫຼາຍກຣາຟ ເຮົາບໍ່ຢາກໄດ້ ເຮົາກໍມີເງິນຄລິກໂຕລາຄາ ແລ້ວກໍຮູດໄປ ແລ້ວກໍລົບຖິ້ມ ລົບຖິ້ມເນາະ ເອົາປະໄວ້ແຕ່ຄູ່ເງິນທີ່ເຮົາຈະເທຣດເນາະ ກໍຄືຈະເປັນທອງຄຳໂຕນີ້ເນາະ. ແບບນີ້ເດີ ວິທີການຕັ້ງຄ່າກ່ຽວກັບ MetaTrader ໂຕນີ້ເນາະ ການເຊື່ອມຕໍ່ກໍປະມານນີ້ເນາະ ຖືວ່າສຳເລັດ. ມີແຕ່ເຮົາກໍກົດຊື້ກົດຂາຍເນາະ ກົດຊື້ກໍຢູ່ນີ້ ກົດຂາຍກໍຢູ່ເບື້ອງຂວາ ມັນກໍຈະມີການຊື້ຂາຍ ປະຫວັດການຕ່າງໆເນາະ. ຕອນນີ້ການເຊື່ອມຕໍ່ສຳເລັດແລ້ວ ຫຼັງຈາກນັ້ນເຮົາກໍລອງຊື້ຂາຍເບິ່ງເນາະ. ຕອນນີ້ກໍຖືວ່າສຳເລັດໄປໃນການສະໝັກ ແລະ ການຢືນຢັນຕົວຕົນ ແລະ ກະການເຊື່ອມຕໍ່ຂອງ MT5 ເນາະ.